ຮາໂລ ຮາໂລ ສະບາຍດີ ສະບາຍດີເນາະ FC ທຸກຄົນຄືເກົ່າເດີ. ສຳລັບມື້ນີ້ແມ່ນມາພົບກັບໂຄງການໃໝ່ເນາະ. ໂຄງການນີ້ກະມີນາມວ່າ ສວນເທເນັກຕັສເນາະ. ໂອເຄ ສຳລັບຜູ້ໃດທີ່ຈະເຮັດຕາມກະຄວນສຶກສາຄລິບເບິ່ງໃຫ້ດີເນາະ. ກ່ອນທີ່ທຸກຄົນຈະຕາມກະສຶກສາເບິ່ງເນາະ. ສຳລັບມື້ນີ້ກະຈະສອນລົງທະບຽນນຳໃຊ້ເນາະ. ຊ່ອງແລກແມ່ນໃຊ້ເປັນຈີເມວ, ຊ່ອງທີສອງແມ່ນໃຊ້ເປັນພາສເວີດເນາະ ແລ້ວກະຢືນຢັນພາສເວີດອີກເທື່ອໜຶ່ງ. ຫຼັງຈາກທີ່ທຸກຄົນໃສ່ສຳເລັດແລ້ວເນາະ ໃຫ້ທຸກຄົນທຳການກົດລົງທະບຽນໄດ້ເລີຍ. ສຳລັບລິງສະໝັກລົງທະບຽນແມ່ນແອດຈະແປະໄວ້ທີ່ໃຕ້ຄລິບວິດີໂອນີ້ຄືກັນເນາະ. ກົດລົງທະບຽນໄດ້ເລີຍ. ລົງທະບຽນປຶບ ສຳເລັດ. ໂອເຄເນາະ ຫຼັງຈາກນັ້ນໃຫ້ທຸກຄົນທຳການກົດປິດໜ້ານີ້ໄປເລີຍ. ກົດບ່ອນປິດເນາະ. ໂອເຄ ແລະ ໃຫ້ທຸກຄົນສັງເກດເບິ່ງເນາະ. ສຳລັບຊ່ອງທຳອິດແມ່ນໃຫ້ທຸກຄົນໄປກົດໝູນວົງລໍ້ກ່ອນເນາະ. ໝູນກ່ອນວ່າຈະໄດ້ຈັກຫຼຽນ. 0.1 ໂອເຄ. ໂອເຄເນາະ ຫຼັງຈາກນັ້ນ ທຸກຄົນມາສັງເກດເບິ່ງຈຸດການນຳໃຊ້ ຫຼືວ່າເຮົາຕ້ອງການຈະເປີດ VIP ຕົວໃດ ເຂົ້າໄປທີ່ງານເນາະ ປຶບ ໂອເຄ. ຫຼັງຈາກນັ້ນເນາະ ເຊິ່ງຕົວນີ້ BOT1 ກະຄືລາຄາຢູ່ທີ່ ດຽວ ລາຄາຢູ່ທີ່ 10 ຫຼຽນເນາະ. 10 ຫຼຽນນີ້ຈະໄດ້ມື້ລະ 2 ຫຼຽນເນາະ ໂດຍປະມານ. ໂອເຄ ໃຫ້ທຸກຄົນເລືອກວ່າຈະລົງຕົວໃດ. ຈະລົງໂຕ 10 ຫຼຽນ. ເລີຍ ຄລິກ ຄລິກເຂົ້າມາ ຕົວນີ້ເນາະ ຄລິກເພື່ອປົດລັອກ ທຸກຄົນກະຄລິກເຂົ້າໄປ. ຕົວນີ້ມີລາຄາຢູ່ທີ່ 10 ຫຼຽນ ເຮົາກະຈະເລືອກເຕີມຜ່ານຕົວນີ້ເຊັ່ນເຄີຍເນາະ. ຫຼັງຈາກນັ້ນກົດຄັດລອກເນາະ ຄັດລອກທີ່ຢູ່ກະເປົາ. ໂອເຄ ຫຼັງຈາກທີ່ເຮົາຄັດລອກແລ້ວ ເຮົາກະໄປຊຳລະເງິນເຂົ້າມາໃຫ້ສຳເລັດລຽບຮ້ອຍເນາະ. ໂອເຄ ຫຼັງຈາກທີ່ທຸກຄົນຊຳລະເຂົ້າມາສຳເລັດລຽບຮ້ອຍແລ້ວ ໃຫ້ທຸກຄົນທຳການກົດເຕີມເງິນສຳເລັດເນາະ. ກົດເຂົ້າໄປປຶບ ໂອເຄ ແລ້ວກະລໍຖ້າແປັບໜຶ່ງ ກົດຍ້ອນກັບໄດ້ເລີຍ ປຶບ ຍ້ອນກັບອີກ. ໂອເຄ ແລະ VIP1 ຂອງເຮົາກະໄດ້ປົດລັອກເປັນທີ່ຮຽບຮ້ອຍເນາະ ຫຼັງຈາກທີ່ເຮົາຊຳລະເງິນເຂົ້າມາ. ໂອເຄ ຫຼັງຈາກນັ້ນເຮົາກະສາມາດກົດງານໄດ້ເລີຍ ປຶບ ກົດງານແລ້ວກະລໍຖ້າເນາະ. ອາດຈະມີສຽງລົບກວນແດ່ໜ້ອຍໜຶ່ງເນາະ ກະຕ້ອງຂໍໂທດຂໍອະໄພເນາະ. ໂອເຄ ຕົວນີ້ແມ່ນໄດ້ຢູ່ທີ່ 1.3494 ຫຼຽນເນາະ. ໂອເຄຢູ່ເນາະ. ຫຼັງຈາກນັ້ນເຮົາຈະມາກົດຖອນເງິນໃຫ້ເບິ່ງວ່າມັນຈະຖອນໄດ້ແທ້ບໍ່ ສຳລັບໂຄງການຕົວນີ້. ເຮົາກະກັບໄປທີ່ຊັ້ນເນາະ ແລ້ວກະກົດເຂົ້າໄປທີ່ຖອນ ແລະ ລະຫັດຖອນເງິນໃຫ້ທຸກຄົນຕັ້ງ ແລ້ວກະຕ້ອງຈື່ເນາະ. ໂອເຄເນາະ ຫຼັງຈາກທີ່ທຸກຄົນຕັ້ງສຳເລັດແລ້ວ ໃຫ້ທຸກຄົນກົດຢືນຢັນໄດ້ເລີຍ ປຶບ. ໂອເຄ ຢືນຢັນເຂົ້າໄປແລ້ວເນາະ. ຫຼັງຈາກນັ້ນໃຫ້ທຸກຄົນມາກອກທີ່ຢູ່ກະເປົາຂອງຕົວເອງເນາະ ເພື່ອທຳການຖອນເນາະ. ຖອນຂັ້ນຕ່ຳແມ່ນຢູ່ທີ່ 1 ຫຼຽນ. ໂອເຄ ເຊິ່ງເຮັດຈະໃຊ້ເປັນກະເປົາ ທຣັສວອນເລັດເນາະ ຮັບຫຼຽນຕົວນີ້. ໃສ່ແລ້ວເນາະ ກະເປົານີ້ເລີຍ. ແລ້ວກະກົດຮັບເນາະ ຈະເປັນເຊນຂອງຕົວນີ້ເນາະ ເຮັດຈະໃຊ້ ແລ້ວກະຄັດລອກໄປ. ຫຼັງຈາກທີ່ຄັດລອກສຳເລັດແລ້ວ ໃຫ້ທຸກຄົນມາທຳການວາງທີ່ຢູ່ກະເປົາ ວາງເນາະ ແລ້ວກະໃສ່ຈຳນວນ ວັນນີ້ໃສ່ລະຫັດຖອນ ແລ້ວກະໃສ່ຈຳນວນເນາະ ທີ່ຕ້ອງການຖອນ ເຮົາມີຢູ່ 1.3494 ໂອເຄ ແລ້ວກະກົດຢືນຢັນເລີຍ. ປຶບ ໂອເຄ ແລ້ວກະລໍຖ້າເງິນເຂົ້າມາເນາະ ວ່າຈະເຂົ້າມາໄວປົກກະຕິບໍ່. ໂອເຄ ຕອນນີ້ຍອດເງິນກະໄດ້ເດ້ງເຂົ້າມາເປັນທີ່ຮຽບຮ້ອຍເນາະ ນີ້ເລີຍ. ກະຖືວ່າຝາກຖອນເຂົ້າໄວປົກກະຕິເນາະ ຍ້ອນກັບ ໂອເຄ ແລະ ການແນະນຳໝູ່ເພື່ອນ ທຸກຄົນສາມາດມາຄລິກບ່ອນນີ້ໄດ້ເນາະ ໂດຍການເຊີນເພື່ອນ ແລ້ວກະທຳການກັອບປີ້ເນາະ ກັອບປີ້ທີ່ລິງເຊີນເນາະ ແລ້ວກະສາມາດສົ່ງໃຫ້ໝູ່ເພື່ອນມາສະໝັກນຳກັນໄດ້ເນາະ. ແຕ່ທຸກຄົນຕ້ອງເຂົ້າໃຈເລີຍວ່າການລົງທຶນແມ່ນມີຄວາມສ່ຽງເນາະ. ສຳລັບຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ກະບໍ່ແນະນຳໃຫ້ເຮັດຕາມເນາະ. ໂອເຄເນາະ ສຳລັບຄລິບວິດີໂອນີ້ກະຈະມີປະມານນີ້ເນາະ. ກະຂໍລາໄປກ່ອນເນາະ. ສະບາຍດີທຸກຄົນ.